ສະບາຍດີທາຍາດທຸກໆທ່ານ. ຂ້ານ້ອຍຄູເປົ້າ ມາຈາກນະຄອນຫຼວງວຽງຈັນ. ມື້ນີ້ຂ້ານ້ອຍຊິມາແຊປະສົບການ ເວົ້າຄວາມຮູ້ສຶກເນາະ. ຜ່ານມາຂ້ານ້ອຍເຄີຍຕິດໂທດກັບແມ່ ແລະ ຊຸດນີ້ກໍເປັນບຸນອັນຍິ່ງທີ່ວ່າແມ່ຂ້ານ້ອຍຢາກມາຝຶກປະຕິບັດ ເພາະວ່າຄືຊຸດກ່ອນນີ້ເພິ່ນກະຕຽມຕົວຊິມາແລ້ວ ແຕ່ວ່າເພິ່ນບໍ່ໄດ້ມາ. ຂ້ານ້ອຍກະຢາກເຮັດທີ່ສຸດ ຕອນທີ່ແມ່ຍັງມີຊີວິດຢູ່. ຂ້ານ້ອຍກະໄດ້ໂອກາດໄດ້ພາແມ່ມາຄັ້ງນີ້ ມາຝຶກມາປະຕິບັດ ພ້ອມກັບຂ້ານ້ອຍ ແລ້ວກະຍ່າຂ້ານ້ອຍ ແລ້ວກະຍາດຕິພີ່ນ້ອງທາງຍ່າຂ້ານ້ອຍ ມານຳກັນຢູ່ປະມານເກົ້າຄົນນີ້ແຫຼະ. ຊັ້ນຂ້ານ້ອຍຮູ້ສຶກວ່າການຝຶກປະຕິບັດໃນ 3 ວັນນີ້ ຂ້ານ້ອຍກໍບໍ່ໄດ້ຫຍັງຫຼາຍດອກ. ສອງມື້ທຳອິດ ຂ້ານ້ອຍກໍໄດ້ແຕ່ຄວາມງ່ວງເຫງົາຫາວນອນ. ຂ້ານ້ອຍຢາກນອນ ຢາກນອນ ຕອນນັ່ງສະມາທິນະ ຕາກໍຈົນຊິມືນບໍ່ຂຶ້ນ. ສຳລັບອັນນີ້ຄືຊິແມ່ນເປັນອຸປະສັກຂອງຂ້ານ້ອຍ ຫຼືວ່າເປັນນຳຫຼາຍສິ່ງຫຼາຍຢ່າງ ຢາກໄດ້ສ່ວນບຸນນຳຂ້ານ້ອຍບໍ່? ຫຼາຍສິ່ງຫຼາຍຢ່າງທີ່ນຳມາ ຄືແມ່ພະວ່າຫັ້ນແຫຼະເນາະ ບໍ່ມີອີ່ຫຍັງດອກທີ່ວ່າຢາກເຮັດໃຫ້ເຮົານອນ ກໍມີແຕ່ພວກທີ່ວ່າບໍ່ຮູ້ບໍ່ແຈ້ງຫັ້ນແຫຼະມານຳ. ກໍໂຊກດີທີ່ວ່າຄູເປົ້າຮູ້ຈັກໂຕເອງ ໂຕເອງຢາກນອນກໍຍັງຮູ້ວ່າຢາກນອນເນາະ. ແລ້ວບັດນີ້ຂ້ານ້ອຍໄດ້ຫຍັງຕື່ມ? ຂ້ານ້ອຍໄດ້ຄວາມດີໃຈ ໄດ້ຄວາມວ້າວ. ເຂົ້າມາທຳອິດ ຂ້ານ້ອຍເຫັນຮ່ອມນ້ອຍໆຕາກຟ້າ. ອ້າວ ມັນຄືຮ່ອມນ້ອຍແທ້ ຄືວ່າມາຕາມປ່າ ຕາມດົງ ຕາມເຂົາ ຕາມໄຮ່ສາລີ. ຂ້ານ້ອຍວ່າ ຄືຊິບໍ່ໃຫຍ່ປານນີ້ຕິ? ໄດ້ຍິນແຕ່ຫຼາຍຄົນເວົ້າ ແຕ່ວ່າຂ້ານ້ອຍມາເທື່ອນີ້ເປັນຄັ້ງແລກ ເຂົ້າມາເຫັນທາງໃນປຶບ ໂອ້ ຂ້ານ້ອຍຮູ້ສຶກວ່າຕື່ນຕາຕື່ນໃຈ ບໍ່ນຶກບໍ່ຝັນວ່າມັນຊິໃຫຍ່ຂະໜາດນີ້. ແລ້ວຂ້ານ້ອຍກໍໄດ້ຄວາມທີ່ວ່າມີຄວາມສາມັກຄີຢູ່ຮ່ວມກັນ ຢູ່ເຮືອນຫຼັງດຽວກັນ ນອນຕັ້ງ 80 ຄົນເນາະ. ອັນນີ້ແມ່ນຂ້ານ້ອຍໄດ້ຄວາມສາມັກຄີ ແລ້ວກໍໄດ້ຍ້ອນຍຸກສະໄໝເປັນນັກຮຽນ. ແລະແມ່ພະນີ້ນະ ກຽມທຸກສິ່ງທຸກຢ່າງ ຂ້ານ້ອຍກໍມາສັງເກດເດ້ ປ້າ ເພິ່ນຄືເຮັດຄັກແທ້. ແລ້ວບັດນີ້ຂ້ານ້ອຍເຫັນແຕ່ວ່າຖ່າຍຄລິບເທື່ອໃດ ຂ້ານ້ອຍກໍເຫັນແຕ່ຮົ່ມໄພ. ຢູ່ໃສນໍຮົ່ມໄພນີ້? ມັນຄືວ່າເປັນຕາຢາກເບິ່ງແທ້. ຂ້ານ້ອຍມາທຳອິດ ຂ້ານ້ອຍກໍບໍ່ຮູ້ເດ້ ຂ້ານ້ອຍກໍຍ່າງກາຍພຸ້ນແຫຼະ ໄປປ່າພຸ້ນແຫຼະ ຮົ່ມໄພຢູ່ພຸ້ນຕິ ວ່າຊັ້ນ. ບັດໄປຮອດແລ້ວ ຂ້ານ້ອຍໄດ້ມາສຳຜັດຕົວຈິງ ໂອ້ ຄັກອີ່ຫຼີ. ສົມຊື່ກັບວ່າເປັນບ່ອນຝຶກ ບ່ອນປະຕິບັດ ບ່ອນເອົາບຸນໃຫຍ່ແທ້ໆ ອັນນີ້ນະ. ຄັນແມ່ນຜູ້ໃດຍັງບໍ່ໄດ້ມາເນາະ ຖ້າຕິດຕາມຕອນຕໍ່ໄປ ເພາະວ່າຍັງມີຫຼາຍຄລິບທີ່ທາງສູນຕາກຟ້າເພິ່ນຊິອອກອີກ. ແລ້ວຂ້ານ້ອຍກໍເຫັນວ່າແມ່ພະນີ້ນະ ມີຄວາມກຽມພ້ອມຫຼາຍສິ່ງຫຼາຍຢ່າງ. ບ່ອນອາບນ້ຳ ເພິ່ນກໍຢ້ານເປັນຫ່ວງເປັນໃຍ ຢ້ານບໍ່ມີບ່ອນອາບ ເພິ່ນກໍເຮັດໄວ້ໃຫ້ເນາະ. ຂ້ານ້ອຍກໍຄິດເຫັນອະດີດສະໄໝນັ້ນ ອາບນ້ຳຮ່ວມກັນ ພີ່ນ້ອງເອີຍ ຄັກແທ້ຄັກວ່າ ຈັ່ງແມ່ນວ່າໄດ້ຫຼາຍສິ່ງຫຼາຍຢ່າງ. ແລ້ວຂ້ານ້ອຍໄດ້ອີກອັນໜຶ່ງ ກໍຄືໄປເດີນຈົງກົມເນາະ. ນັ່ງສະມາທິນີ້ ຮູ້ວ່າຂ້ານ້ອຍບໍ່ໄດ້ລະ ຂ້ານ້ອຍມີແຕ່ເຫງົານອນ ບໍ່ໄດ້. ແລ້ວຂ້ານ້ອຍໄປຍ່າງສະມາທິຢູ່ປ່າໄຜ່ ຮົ່ມໄພ ໂອ້ ຮູ້ສຶກວ່າວ່າງ ໂລ່ງ ຍ່າງບຶດດຽວ ຄືວ່າໝົດເວລາບັກໄວໆ. ແຕ່ສຳລັບນັ່ງສະມາທິນີ້ ນັ່ງຄືວ່າດົນແທ້ດົນວ່າ ຄືນານໝົດແທ້. ຂ້ານ້ອຍກໍເລືອກຕາເບິ່ງແຕ່ໂມງກໍບໍ່ໝົດຈັກເທື່ອ. ສຳລັບຂ້ານ້ອຍມາຄັ້ງນີ້ແມ່ນຂ້ານ້ອຍໄດ້ແບບຊີ້ ແລ້ວຂ້ານ້ອຍກໍຍັງໄດ້ພາຍາດຕິພີ່ນ້ອງຂອງຂ້ານ້ອຍໄປຫາແມ່ເຖົ້າ ແມ່ເຖົ້າຄຳສີ ເປັນແມ່ຂອງແມ່ພະ. ຂ້ານ້ອຍຂອບບຸນຂອບຄຸນເດີ ທີ່ວ່າໄດ້ຟັງຄຳສັ່ງສອນຈາກແມ່ເຖົ້າຄຳສີ ເນາະ ທີ່ໃຫ້ຄຳຊີ້ແຈງອະທິບາຍສົນທະນາທຳຕາມການເວລາ. ຂ້ານ້ອຍຂໍຮູ້ບຸນຮູ້ຄຸນຫຼາຍໆ ແລະ ຂ້ານ້ອຍໄດ້ອີກອັນໜຶ່ງ ກໍຄືໄດ້ທັງມີນ້ຳຕາ ແລ້ວກໍໄດ້ທັງສຽງຫົວຊຸດນີ້ນະ. ເພາະວ່າຫຍັງ? ໜຶ່ງ ບະດິນເພິ່ນມາຮ້ອງເພງຮ່ວມກັນ ກໍໄດ້ທັງຫົວ ແລ້ວກໍໄດ້ທັງໄຫ້ ເວລາທີ່ວ່າພໍ່ຄູແມ່ຄູຂຶ້ນໄປເວົ້າຄວາມຮູ້ສຶກ ຫຼືວ່າຄົນອື່ນໆເນາະ. ສຳລັບໂຕນີ້ແມ່ນຂ້ານ້ອຍພາກພູມໃຈທີ່ສຸດທີ່ໄດ້ມາໃນຄັ້ງນີ້ ແລະ ຂ້ານ້ອຍຈະເອົາບົດຮຽນໃນຄັ້ງນີ້ໄປເຜີຍແຜ່ ໄປບອກຕໍ່ຍາດຕິພີ່ນ້ອງ ຜູ້ທີ່ຢາກຝຶກຢາກປະຕິບັດຕົນເອງໃຫ້ພົ້ນຈາກທຸກ. ເໝາະສົມທີ່ສຸດໃນການຝຶກໃນການປະຕິບັດ ເພາະວ່າຂ້ານ້ອຍບໍ່ເຄີຍເຫັນຈັກເທື່ອວ່າຮົ່ມໄຜ່ທີ່ວ່າມັນ ຮົ່ມໄຜ່ທີ່ມັນເຢັນສະບາຍໂລ່ງໆ. ໂອ້ ຂ້ານ້ອຍປະທັບໃຈຫຼາຍເດີ້. ອັນນີ້ແມ່ນສະເໜ່ຂອງຕາກຟ້າເດີ້ ອັນນີ້ນະເດີ້. ແລະ ອີກອັນໜຶ່ງ ຂ້ານ້ອຍຢາກຝາກວ່າ ຖ້າວ່າຜູ້ໃດເນາະ ບໍ່ວ່າຢູ່ປະເທດລາວ ຫຼື ປະເທດໄທ ຖ້າຢາກຊອກບ່ອນຝຶກບ່ອນປະຕິບັດ ກໍສາມາດມາຝຶກປະຕິບັດໄດ້. ແລະ ອີກອັນໜຶ່ງ ຂ້ານ້ອຍກະເຂົ້າໃຈຄຳສອນຂອງແມ່ພະ, ແມ່ພະໄດ້ຊີ້ແຈງອະທິບາຍຢ່າງລະອຽດ ຢ່າງຊັດເຈນ ແລ້ວກະແມ່ພະໄດ້ເວົ້າຄວາມຈິງອອກຫຼາຍໆ ດຽວນີ້ ອອກຫຼາຍສິ່ງຫຼາຍຢ່າງ ຈົນເຮັດໃຫ້ຂ້ານ້ອຍບໍ່ຄາໃຈຫຍັງທັງນັ້ນເລີຍ. ອັນນີ້ແມ່ນສິ່ງທີ່ຂ້ານ້ອຍໄດ້ເນາະ. ທ້າຍສຸດນີ້ ຂ້ານ້ອຍກໍຢາກສະຫຼຸບວ່າ ມາຊຸດນີ້ຫັ້ນ ໄດ້ທັງຍາດຕິພີ່ນ້ອງ ໄດ້ທັງໃຊ້ໜີ້ເກົ່າແມ່ຂ້ານ້ອຍ ທີ່ຂ້ານ້ອຍຕິດໂທດມາກ່ອນ ແລ້ວກໍໄດ້ທັງເອົາບຸນໃຫ້ໂຕເອງ ໄດ້ທັງໝູ່ທັງຄູ່ ໄດ້ທັງຄວາມຮົ່ມເຢັນ ສະຫງົບຮົ່ມເຢັນ ແລ້ວກໍມີສະມາທິໃນເວລາເດີນຈົງກົມ. ຂ້ານ້ອຍຂໍຂອບໃຈ. ສາທຸ ສາທຸ ສາທຸ.